ອນດິນກໍເປັນຊື່ເຮົານະ. ເອົ້າ. ອັນເຮືອນນີ້ນັ້ນຂຶ້ນຊື່ເຈົ້າຊັ້ນບໍ່? ຖ້າຟັງເບິ່ງກ່ອນ ທີ່ອ້າຍລາວເວົ້າວ່າຊິຂຶ້ນຊື່ເຮົາ. ເອົ້າ. ເອົ້າ. ບາດເວົ້າໄປເວົ້າມາມັນຍັງຊິເລື່ອງໃຫຍ່ໄປໄດ້ບາດນີ້. ເອີຍເນາະ ເບິ່ງ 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 ຟັງໄປ. ນ້ອງອັນນ່າ ແຕ່ໄປມີຜູ້ບ່າວໃໝ່ນີ້ ມັນແມ່ນຄວາມຈິງບໍ່ນ້ອງ ຮະ? ແມ່ນ. ນ້ອງຕ້ອງທຳຄວາມເຂົ້າໃຈໃຫ້ມັນຄັກໆ ວ່າມັນແມ່ນອີ່ຫຼີບໍ່? ນ້ອງເຄີຍເຫັນເຂົາເຈົ້າ ເຮົາເຫັນເພິ່ນລົມກັນຄັກແນ່. ລົມກັນແບບໃດ? ລົມກັນແບບໃດ? ມື້ອື່ນຊິໄປຫາເດີ. ມື້ອື່ນຊິໄປຫາເດີ. ມື້ອື່ນຊິໄປຫາເດີຜູ້ບ່າວ. ຜູ້ບ່າວ. ໂດຍ. ບໍ່ໄດ້ປັບ ບໍ່ໄດ້ແຕ່ງ ບໍ່ໄດ້ເວົ້າເອົາ. ບໍ່. ເວົ້າອີ່ຫຼີ. ແບບວ່າເຈົ້າເຫັນໃນແຊັດຊິບໍ່ ຫຼືວ່າ? ໂດຍ ໂທຫາ ເພິ່ນໂທທາງກຸ່ມ ແຊັດກະແຊັດທາງກຸ່ມ. ຮັກບໍ່ ຈຸບໆ ໄດ້ຕິ. ຫັ້ນ ນຳເສີຍເວົ້າມົ້ວຊື່ກໍໄດ້. ມັນກໍແມ່ນຄວາມຈິງ ແຕ່ວ່າ ແມ່ນຊະບໍ່? ໂດຍ. ເອົາແລ້ວເນາະ ນ້ອງເອີຍ ທີ່ເຈົ້າເວົ້າແບບນີ້ ເອື້ອຍຜູ້ໄດ້ຍິນນີ້ ເພິ່ນບໍ່ຮ້າຍເຈົ້າບໍ່? ບໍ່ຮ້າຍບໍ່? ໂດຍ. ບໍ່ຢ້ານເອື້ອຍຮ້າຍບໍ່? ເພິ່ນກໍບໍ່ຮ້າຍ. ບໍ່ຮ້າຍ. ເຈົ້າລາວຢາກຮ້າຍຢູ່ກໍບໍ່ຈັກຕິ. ເພິ່ນໄປນຳບໍ່ທຸກວຽກເຮົາກະ ເພິ່ນໄປເຮົາບໍ່ທຸກວຽກ. ເພິ່ນໄປເຮົາບໍ່ທຸກວຽກ. ໂດຍ. ຟັງຊິວ່ານີ້ ຄຳເວົ້າທີ່ນ້ອງເວົ້າມາ ນ້ອງໝັ້ນໃຈບໍ່ວ່າເວົ້າແທ້ນ້ອງ? ໂດຍ. ຄັນວ່າອັນໃດທີ່ວ່ານ້ອງເວົ້າບໍ່ແທ້ນີ້ ຄວາມເສຍຫາຍນີ້ຄືນ້ອງແຕໄດ໋ ເອື້ອຍເຈົ້າເອງ. ອັນໃດນີ້ເດີ ອ້າຍຊິເວົ້າ ອ້າຍຊິວ່າ ຄຳເວົ້າຄຳຈາອັນໃດທີ່ວ່ານ້ອງບໍ່ຮູ້ ນ້ອງບໍ່ເວົ້າເດີ ນ້ອງບໍ່ເວົ້າຫຍັງອອກມາ ໜຶ່ງ ມັນຊິເຮັດໃຫ້ຜົວເມຍເຂົາເຈົ້າຜິດກັນ. ໂດຍ. ເນາະ ອັນໃດທີ່ວ່ານ້ອງຄິດວ່າ ເວົ້າໄປແລ້ວມັນຜິດ ມັນເຮັດໃຫ້ເອື້ອຍກັບນ້ອງ ເຮັດໃຫ້ອັນນ່າ ຜົວກັບເມຍເຂົາເຈົ້າຜິດກັນ ນ້ອງບໍ່ເວົ້າກໍຢ່າ. ທີ່ອ້າຍລາວບໍ່ໄດ້ດຳນາບໍ່? ບໍ່ໄດ້ດຳ. ຫວ່ານ. ຫວ່ານ. ຊິໄປດຳຊ່ອຍບໍ່? ດຽວຊິເມືອດຳຊ່ອຍດອກ. ເມືອດຳຊ່ອຍກັບໃຜ? ຮະ? ເມືອດຳຊ່ອຍກັບໃຜ? ເມືອກັບໃຜ? ບາງເທື່ອເຮົາກໍດຳນາເຂົາເອື້ອຍອ້ອມ. ເມືອກັບໃຜ? ເມືອນຳ ຊິເມືອຄົນດຽວນີ້ແຫຼະ. ເວົ້າຊີ້ແຫຼະ. ພີ່ນ້ອງເອີຍ ດຽວຊິຖາມໄຖ່ເບິ່ງທາງນ້ອງຕຸກກ່ອນເນາະ. ກັບທັກທາຍສະບາຍດີ FC ທຸກໆທ່ານ. ເພິ່ນກິນເຂົ້າກ່ອນ ເພິ່ນວ່າຍັງບໍ່ທັນໄດ້ນັ້ນ. ກິນເຮັດຫຍັງ? ກິນແຊບນອນຫຼັບຢູ່ບໍ່ລະ? ໂອ້ຍເນາະ ເອົາ ສະບາຍດີ ສະບາຍດີ. ແລ້ວກໍຢ່າໄຫ້ນີ້ເພິ່ນ. ກໍບໍ່ແຊບ ນອນບໍ່ຫຼັບຄືກັນນັ້ນແຫຼະ. ເບິດເສັ້ນໝີ່ສອງຖ້ວຍແລ້ວເນາະ ຍັງບໍ່ແຊບ. ກິນບໍ່ແຊບແຫຼະ ບໍ່ແມ່ນວ່າເຮົາ ພີ່ອ້າຍກັບອັນນ່າ ພີ່ອ້າຍກັບເອື້ອຍຮ້າຍກັນ ມີຮອດບໍ່ກິນຮອດເຂົ້າຮອດນ້ຳ. ເພິ່ນກິນແລ້ວມື້ວານ. ບໍ່ຕ້ອງກິນ ກິນເຮັດຫຍັງລະນີ້? ເຮົາກໍແສບທ້ອງຕິ. ບໍ່ ໂອ້ຍເນາະ ນອນຢູ່ໃສມື້ຄືນນີ້? ນອນຢູ່ເຮືອນຫຼັງ ນອນຢູ່ເຮືອນຫຼັງໃຫຍ່. ລົງກັນຍ່າ ລົງເຮືອນຍ່າ. ຍ່າເອື້ອຍແຕບໍ່? ໂດຍ. ແມ່ນຍ່າເຈົ້າບໍ່? ຖ້າອ້າຍມາ ລາວກໍຂຶ້ນມາ ອ້າຍລາວມາເດີມື້ຄືນນີ້. ມາແຕ່ໃສມື້ຄືນ? ມາແຕ່ວຽກ. ມາແຕ່ວຽກ. ໂດຍ. ເນາະ ເປັນຈັ່ງໃດນ້ອງ ເຫັນເລື່ອງລາວມັນເກີດຂຶ້ນແບບນີ້ ມີຄວາມຄິດແນວໃດ? ຄວາມຄິດເຮົານະ ເອື້ອຍແຕລາວຜິດ. ເອື້ອຍແຕຜິດ. ໃນຄວາມຄິດນ້ອງຕຸກວ່າເອື້ອຍແຕຜິດ. ລາວບໍ່ ລາວບໍ່ໄດ້ໄປບອກຜູ້ໃຫຍ່. ຮະ? ແບບໃດ? ລາວບໍ່ໄດ້ບອກ ບໍ່ໄດ້ໄປບອກຜູ້ໃຫຍ່ຜູ້ແກ່. ໂດຍ. ບໍ່ໄດ້ໄປບອກແບບໃດລະ? ໄປບອກປູ່ຍ່າຢູ່ບ້ານນະ. ໃຫ້ມາພີ້. ໄປບອກເພິ່ນວ່າຊິເມືອບ້ານ ເຮົາຢູ່ບໍ່ໄດ້ ເຮົາຊິເມືອບ້ານ ກໍບອກເພິ່ນແຫຼະ. ນີ້ລະບໍ່ບອກເພິ່ນ. ເພິ່ນວ່າ ແບບວ່າຊິເມືອພຸ້ນກໍບໍ່ບອກປູ່ບອກຍ່າຊີ້ນະ. ໂດຍ ບໍ່ບອກຜູ້ຫຼັກຜູ້ໃຫຍ່. ເພິ່ນເວົ້າໃສບາດນີ້. ອັນນີ້ກະບາງສິ່ງບາງຢ່າງ ຖ້າຫາກວ່າຄົນເຮົາມັນຢູ່ໃນສະຖານະການຕົວນັ້ນນະ ມັນຊອດບໍ່ ຄິດບໍ່ໄດ້ພຸ້ນນະ. ມີແຕ່ຫາທາງໄປໂລດແຫຼ້ວ. ວ່າມັນ ວ່າແລ້ວກໍມັນແບບວ່າເສຍໃຈແຮງ ມັນຄິດບໍ່ອອກບໍ່ເຂົ້າ. ແມ່ນຢູ່ ຕາມຫຼັກການຂອງທາງຜູ້ໃຫຍ່ເພິ່ນນະ. ແມ່ນ. ເປັນຫຍັງຄືບໍ່ໄປບອກ? ເພິ່ນຢາກເມືອເອງໄດ້ຫັ້ນນະ. ເພິ່ນຢາກເມືອເອງ. ໂດຍ. ລາວຫິວເຂົ້າເລີຍ ບໍ່ຈິດໃຫ້ລາວກິນ. ບໍ່ໃຫ້ກິນນະ. ຖອກໃສ່ ອັນຖອກໃສ່ເບິດໂລດນັ້ນນະ. ເອີ ຖອກໃສ່ເບິດໂລດແລ້ວ. ກິນໄປນຳ ເວົ້າໄປນຳ. ບໍ່ກິນກໍຢ່າ ເຮັດໃຫ້ເອື້ອຍກັບພີ່ອ້າຍຜິດກັນ. ເຮົາບໍ່ໄດ້ເຮັດຜິດກໍໄດ້. ບໍ່ໄດ້ແມ່ນບໍ່? ບໍ່ ຕົວເອງ. ເອີຍເນາະ ເອົາ ບໍ່ຫຍອກ ບໍ່ຫຍອກ ມີແຕ່ວ່າ ຄືປັດຈຸບັນນີ້ນະ ທາງນ້ອງນະ ວ່າທາງນ້ອງແຕນະຜິດ. ໂດຍ. ໃນເລື່ອງຄຳທີ່ວ່າເມືອບໍ່ໄດ້ບອກ. ໂດຍ. ເພິ່ນກໍມາເວົ້າໃສ່. ເວົ້າໃສ່ແບບໃດ? ເວົ້າຢູ່ບ້ານເລີຍ ເພິ່ນເວົ້າວ່າ ເມືອບໍ່ບອກຜູ້ໃຫຍ່ຜູ້ເຕເນາະ ເພິ່ນວ່າ. ອັນຜູ້ເພິ່ນເວົ້າໃສ່ນະ ຄືໃຜໄປເວົ້າໃສ່? ຄົນແຖວບ້ານນີ້ແຫຼະ ໝູ່ບ້ານນີ້ແຫຼະ. ຄົນໃນໝູ່ບ້ານ? ໂດຍ. ເພິ່ນເວົ້າໃສ່ແນວນັ້ນແນວນີ້. ອັນເພິ່ນ ຄົນໃນໝູ່ບ້ານນະ ຄືເວົ້າໃສ່ ແລ້ວເວົ້າໃສ່ເອື້ອຍແຕນະ? ໂດຍ. ເນາະ ລາວກະຈັກຊິໄປບອກຜູ້ໃດ ຂອງ ຊິບອກໃຜເນາະ ເອື້ອຍນ້ອງພໍ່ແມ່ກໍຄືເຫັນເດ້ເນາະ. ກັບອີກຢ່າງກໍຄືວ່ານະ ບໍ່ໄດ້ໄຫວ້ບໍ່ໄດ້ຂໍ. ບໍ່ໄດ້ໄຫວ້ໄດ້ຂໍ ຈັກໃຫ້ລາວໄປບອກຜູ້ໃຫຍ່ຝ່າຍໃດ? ບອກແບບໃດບັດ ບອກແບບໃດບັດນີ້ ບອກໃນນາມແບບໃດເນາະ. ຜູ້ຫຼັກຜູ້ໃຫຍ່ທາງໃດກໍບໍ່ຮູ້ຄືກັນວ່າຊັ້ນຕິ. ແມ່ນ. ພຸ້ນກໍບໍ່ຮູ້ ພີ້ກໍບໍ່ຮູ້. ຜູ້ໃຫຍ່ຮັບຮູ້ເດ້ວ່າເຈົ້າເອົາລູກເອົາຜົວ. ເຮົາກໍວ່າຄືກັນແຫຼະ ຄືນັ້ນນະ. ເຮົາຈະວ່າຄືກັນຢູ່ ເຈົ້າລະຈຶ່ງຕີຄວາມວ່າເອື້ອຍເຈົ້າເປັນຄົນຜິດຊະ. ຜູ້ບ້ານຜູ້ແກ່ເພິ່ນເວົ້າວ່າ ຖ້າ ບໍ່ໃຫ້ເຮົາເມືອບ້ານດົງບັກແງວ. ຮະ? ບໍ່ໃຫ້ເຮົາເມືອບ້ານດົງບັກແງວ. ແບບໃດນະ? ໂດຍ. ຄືບໍ່ໃຫ້ເມືອ? ບໍ່ໃຫ້ເຈົ້າເມືອ. ຄືບໍ່ໃຫ້ເມືອ? ເຮືອນດິນນີ້ ເຮືອນດິນກໍເປັນຊື່ເຮົານະ. ເອົ້າ. ອັນເຮືອນນີ້ນັ້ນຂຶ້ນຊື່ເຈົ້າຊັ້ນບໍ? ຖ້າທາງເບິ່ງກ່ອນ ພີ່ແອນລາວວ່າຊິຂຶ້ນຊື່ເຮົາ. ເອົ້າ. ເອົ້າ. ບາດເວົ້າໄປເວົ້າມາ ມັນຍັງຊິເລື່ອງໃຫຍ່ໄປໄດ້ບາດນີ້. ເອີຍເນາະ ເບິ່ງໆໆໆ ຟັງໄປ ຟັງໄປ ຢ່າເວົ້າ ຢ່າວ່າແນວນັ້ນເດີນ້ອງ. ເພາະວ່າຄືເຮືອນຊານນັ້ນແປ້ນນີ້ ບໍ່ຢາກໃຫ້ນ້ອງເຂົ້າໃຈຜິດແນວນັ້ນ. ອີຫຍັງວະ ໂຊ. ເພາະວ່າເຮືອນນີ້ມັນເປັນເຮືອນນ້ອງແຕກັບນ້ອງໄລເນາະ. ແມ່ນ ຜູ້ໃຫຍ່ເພິ່ນເຮັດໃຫ້ຊັ້ນ. ຊັ້ນແຫຼະ ຈຶ່ງບອກວ່າ FC ເນາະ ກໍເພິ່ນກໍຄອມເມັນກັນມາຢູ່. ເພິ່ນເວົ້າວ່າ ເພິ່ນນະຊິຂາຍເຮືອນນັ້ນ. ໃຜເວົ້າເພິ່ນນະ? ເອື້ອຍແຕ. ເອື້ອຍແຕເພິ່ນຊິຂາຍ. ໂອ້ ເວົ້າເນາະ ພີ່ນ້ອງເນາະ ບາງສິ່ງບາງຢ່າງກໍບໍ່ເຂົ້າໃຈ. ຄືໄປແນວນັ້ນບັດທີນີ້ ເນາະ. ແຕ່ລະຄົນເວົ້າບໍ່ຄືກັນ. ບໍ່ຢາກໃຫ້ວ່າແຫຼະພີ່ນ້ອງເອີຍ ມັນຊິເປັນເລື່ອງເປັນລາວ ມັນອາດຊິເປັນໜຶ່ງຄຳເວົ້າເດັກນ້ອຍອາດຊິບໍ່ຮູ້ເນາະ ເວົ້າໄປ ເວົ້າຮູ້ເທົ່າບໍ່ເຖິງການ. ເວົ້າຮູ້ເທົ່າບໍ່ເຖິງການ ຈະເວົ້າພວກກີ້ນີ້ມັນເລື່ອງໃຫຍ່ເດ້ ກີ້ນີ້ເດ້ ບໍ່ຢາກໃຫ້ເວົ້າເດີ. ເລື່ອງໃຫຍ່ເລີຍກະນີ້ ກ່ຽວກັບເຮືອນນີ້. ບໍ່ຢາກໃຫ້ເວົ້າເດີລ່ະເນາະ. ເຮົາຢາກເມືອບ້ານດົງບັກແງວຢູ່. ຢາກເມືອກໍເມືອ. ເຈົ້າລະຢາກເມືອຢູ່. ໂດຍ. ເປັນໄດຄືວ່າຍາກແທ້ ຊິເມືອບ້ານຕົວເອງກໍໄດ້. ເປັນຫຍັງ ເຮົາຊິເມືອຫຼິ້ນຊື່ໆ ແລ້ວເຮົາຊິມາ. ເອົ້າ. ເປັນໄດ? ມາເຝົ້າໄກ່ເຝົ້າປາ. ເມືອຫຼິ້ນຊື່ກໍ ໂດຍ. ເມືອຫຼິ້ນຊື່ກໍເພິ່ນບໍ່ໃຫ້ເມືອ. ໂດຍ. ເອົາ ເມືອຫຼິ້ນຊື່ກໍເມືອໄດ້ຢູ່ດອກຫວາ ເມືອບ້ານຕົວເອງເນາະ ບໍ່ໄດ້ວ່າເມືອ. ໃຜອັນເພິ່ນນະບໍ່ ນ້ອງຕຸກ? ຮະ? ນີ້ກໍບໍ່ຮູ້ຄືກັນ. ເພິ່ນກໍບໍ່ຢາກ ເຈົ້າຮູ້ວ່າເພິ່ນເປັນຄົນເວົ້າຫາກ ແຕ່ເຈົ້າບໍ່ຮູ້ ອັນນີ້ເຈົ້າຖືວ່າແບບເຈົ້າເວົ້າສຸ່ມສີ່ສຸ່ມຫ້າເດ້. ຄັນເພິ່ນຮູ້ແລ້ວເພິ່ນຫາວ່າເຈົ້ານະໃສ່ຮ້າຍໄດ໋ ເວົ້າແບບນີ້ນະ. ເອົາ ເອົາ ເອົາ. ເຮົາລົງເຮືອນຍ່າເນາະ ເຮົາເລີຍ ເຮົາໂທຫານ້ອງ ເຮົາເວົ້າວ່າ ນ້ອງຕຸກ ເຮົາເວົ້າວ່າ ຟັງເບິ່ງເດີ ຊິມາຫາບາງເທື່ອ ເພິ່ນກໍວ່າໃສ່ເຮົາ. ຈັກນາທີໄດ້ບໍ່ຄັບ? ເຂົ້າໃຈຫຍັງເລີຍດຽວນີ້ເນາະ. ເອົາ ນ້ອງຕຸກ ນ້ອງຕຸກ ເບິ່ງ ເບິ່ງ ມາ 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 ອ້າຍຊິເວົ້າແບບຕາມໄທຈັບເຈືອ. ເວົ້າຊັດເຈນບໍ່? ຄືປັດຈຸບັນນີ້ ພີ່ອ້າຍກັບເອື້ອຍນະຜິດກັນເດີລະ. ໂດຍ. ຄືປັດຈຸບັນນີ້ເນາະ FC ຫຼາຍໆທ່ານເພິ່ນກະບໍ່ສະບາຍໃຈປານໃດ ທີ່ວ່າເຫັນເປັນແບບນີ້. ແມ່ນ ຫຼາຍໆທ່ານເພິ່ນກະບໍ່ຢາກໃຫ້ປະ ບໍ່ຢາກໃຫ້ຖິ້ມເນາະ. ເພາະວ່າ ເພິ່ນນະບໍ່ກັບຄືນ ບໍ່ຢາກກັບຄືນມາຫາພີ່ອ້າຍແລ້ວ ເພິ່ນວ່ານະ. ບໍ່ກັບເດ້ ຄືວ່າຢາກມາຢູ່ວ່າຊັ້ນ. ຄືແຕ່ນັ້ນ ເພິ່ນວ່າ ເພິ່ນເວົ້າກັບເຈົ້າບໍ່ ບໍ່ຢາກມາ? ເພິ່ນເວົ້າບໍ່ມາວ່າ ເພິ່ນວ່າ. ເວົ້າຕອນໃດລະ? ເມື່ອຄືນນີ້ເພິ່ນໂທມາຫານະ. ໂທມາຫາໃຜ? ໂທມາຫາເຮົາ. ໂທຫາເຈົ້າ ແລ້ວເວົ້າສູ່ເຈົ້າຟັງ? ໂດຍ. ບໍ່ຢາກກັບວ່າ. ເອົາ ແລ້ວເຈົ້າເຮັດຈັ່ງໃດ ເຈົ້າເວົ້າຈັ່ງໃດກັບເອື້ອຍເຈົ້າບັດ? ເຮົາເວົ້າວ່າ ຕັ້ງແຕ່ໃຈໃຜໃຈມັນ. ແຕ່ເຈົ້າບໍ່ຄິດຮອດນ້ອງ ບໍ່ຄິດຮອດເອື້ອຍ ບໍ່ຄິດຮອດພໍ່ບໍ່? ສົມມຸດວ່າ ອ້າວ ທາງນີ້ມັນ ພໍ່ຈ່ອຍລາວກໍມາຫຼິ້ນນຳຢູ່ມື້ຄືນນີ້. ເລື່ອງລາວມັນເປັນແບບນີ້ແຫຼະ ເຮົາເນາະ ມັນຄືເປັນແນວນີ້ປົກກະຕິ. ບໍ່ເຂົ້າໃຈ. ບັດນ້ອງບັດຢູ່ພີ້ຕິ ເອື້ອຍຢູ່ພຸ້ນ. ນ້ອງຢູ່ພີ້ ເອື້ອຍຢູ່ພຸ້ນ. ມັນກໍຍັງພົວພັນກັນຄືເກົ່າ ສອງຄອບຄົວນີ້ຫັ້ນນະ. ກໍພົວພັນຄືເກົ່າ ພົວພັນແບບລຳບາກໃຈ. ມັນເປັນໄດ້ເນາະ ມັນຈັກໄດ້ບາດນີ້ເນາະ ປືດໆປາດໆ. ກິນເຜັດ ຂີ້ມູກກໍຊິອອກບາດ. ຂີ້ມູກແຕກ ຂີ້ມູກແຕນ. ເປັນໄຂ້ ເປັນໄຂ້ຫວັດ. ເປັນໄຂ້ຫວັດ. ໂດຍ. ໄປຫາໝໍມື້ຄືນນີ້ ໄດ້ສັກຢາສອງເຂັມ. ເດີ ເຊົາໄວໆຊະ. ເບິດ 300,000. ເອີ ມາແຕ່ໃສ 300,000 ມີເງິນມາແຕ່ໃສລະບັດ? ຍັງບໍ່ໃຫ້ເພິ່ນ. ເອົາເງິນ ຢືມເງິນນຳໃຜ? ຢືມເງິນພີ່ອ້າຍ ແລ້ວກໍ ນຳພີ່ອ້າຍ. ໂດຍ. ເອີ ເວົ້າເຮົາບໍ່ໄດ້ຍິນສຽງເດ້. ບັດທີນີ້ເດີ ອ້າຍຊິຖາມເລື່ອງໜຶ່ງເນາະ ຄືປະເພດ ອັນນ່າ ນ້ອງອັນນ່າ ແຕ່ໄປມີຜູ້ບ່າວໃໝ່ນີ້ ມັນແມ່ນຄວາມຈິງບໍ່ນ້ອງ ຮະ? ແມ່ນ. ນ້ອງຕ້ອງທຳຄວາມເຂົ້າໃຈໃຫ້ມັນຄັກໆ ບໍ່ ມັນແມ່ນອີ່ຫຼີບໍ່? ນ້ອງເຄີຍເຫັນເຂົາເຈົ້າ ເຮົາເຫັນເພິ່ນລົມກັນຄັ້ງແລກ. ລົມກັນແບບໃດ? ລົມກັນແບບໃດ? ມື້ອື່ນຊິໄປຫາເດີ. ມື້ອື່ນຊິໄປຫາເດີ. ມື້ອື່ນຊິໄປຫາເດີຜູ້ບ່າວ. ຜູ້ບ່າວ. ໂດຍ. ບໍ່ໄດ້ປັບ ບໍ່ໄດ້ແຕ່ງ ບໍ່ໄດ້ເວົ້າເອົາ. ບໍ່. ເວົ້າອີ່ຫຼີ. ແບບວ່າເຈົ້າເຫັນໃນແຊັດຊິບໍ່ ຫຼືວ່າ? ໂດຍ. ໂທຫາ ເພິ່ນໂທທາງກຸ່ມ ແຊັດກະແຊັດທາງກຸ່ມ. ຮັກບໍ່ ຈຸບໆ ໄດ້ຕິ. ເອີ ຫັ້ນ ເອີ ນຳເສີຍ ເວົ້າມົ້ວຊື່ກໍໄດ້. ແຕ່ກໍແມ່ນຄວາມຈິງ ແຕ່ວ່າ ເອີ ແມ່ນຊະບໍ່? ໂດຍ. ເອົາແລ້ວເນາະ ນ້ອງເອີຍ. ເພິ່ນກໍລຶບເຜັດມາຖິ້ມແຕ່ມື້ຄືນນີ້ພຸ້ນ. ເອົ້າ ເອີ ມື້ຄືນນີ້ວ່າໂທມາຫາຢູ່. ໂທມາຫາເພິ່ນກໍວ່າງແປັບດຽວ ເພິ່ນກໍລຶບເຜັດຖິ້ມ ລຶບເບິດເຜັດ. ແລະນ້ອງເຄີຍໄປນຳເຂົາເຈົ້າບໍ່? ເຄີຍເຫັນບໍ່ຜູ້ຊາຍຄົນນັ້ນນະ? ຄືບໍ່ໄປນຳແດ່ ເຫັນກັບຫູກັບຕາ. ເຮົານອນງານແຕ່ງພໍ່ຍ່າຕອນນັ້ນນະ ຊິເປັນເຈົ້າສາວປອມ. ເຈົ້າເປັນເຈົ້າສາວປອມ. ຈະເປັນເຈົ້າສາວ. ເຮົາຕ້ອງນອນແຕ່ເດິກ ນອນແຕ່ເວັນໆ ຕື່ນກໍຕື່ນເຊົ້າ ກໍທາແຕ່ງໜ້າ. ແນວນີ້ເນາະ ພີ່ນ້ອງເອີຍເນາະ ຟັງເອົາ ພິຈາລະນາໄປນຳກັນ. ອາດຈະເປັນບໍ່ຈິດສຳພາດບໍ່ຜ່ານບໍ່ ຫຼືວ່າຈັ່ງໃດ FC ຖາມນິດໜຶ່ງ ໄປເດ້ ຊິງົງແລ້ວນີ້. ໂອ້ຍ ງົງນຳກັນ ເປັນນຳລາວກິນເຜັດຢູ່. ເຈົ້າກໍຜ່ານຄືກັນນັ້ນແຫຼະ. ຮະ ເຈົ້າກໍຜ່ານຄືກັນນັ້ນແຫຼະ. ຜ່ານຢູ່ບໍ່ ບ່າວຖາມນີ້? ໂດຍ. ເອີ ຄາຢູ່ຕິ. ອັນທີ່ ແຕ່ວ່າເຫດການທີ່ເວົ້າວ່າ ມີຫຍັງຢືນຢັນທີ່ວ່າທາງອັນນ່າ ນ້ອງແຕເພິ່ນໄປມີຜູ້ບ່າວອີ່ຫຼີ? ເຄີຍເຫັນເຂົາເຈົ້າກອດກັນຫອມແກ້ມກັນບໍ່? ບໍ່ເຄີຍເຫັນ. ເຈົ້າເຄີຍເຫັນໜ້າລາວບໍ່? ຜູ້ບ່າວ ຜູ້ບ່າວເພິ່ນນະ. ບໍ່. ຮະ ບໍ່ເຄີຍເຫັນກໍວ່າເປັນຜູ້ບ່າວບາດນີ້. ເຮົາເຄີຍເຫັນເທື່ອໜຶ່ງແຕ່ ນະ ເຫັນແລ້ວບາດນີ້. ເອົ້າ ເຫັນນັ້ນ. ຫື? ເອົາດີໆ ນ້ອງຕຸກ ເອົາດີໆ ໄດ້ ເຫັນຕົວຈິງ. ຕັ້ງໃຈ ໂທມາ ຫັນຕົວຈິງຫຼືວ່າເຫັນໃນໂທລະສັບ? ເພິ່ນໂທມາຫາ ມາຫາຢູ່ເຮືອນຂອງເອື້ອຍແດງ. ມາຫາໜຶ້ງເຂົ້າຊ່ອຍແດ່ວ່າ ຢາກນອນ. ໃຜຊວນ? ເອື້ອຍແດງ. ເອື້ອຍແດງ. ເອື້ອຍແຕ. ອໍ ເອື້ອຍແຕບອກຜູ້ບ່າວມາໜຶ້ງເຂົ້າຊ່ອຍແດ່ ເມື່ອຍຢາກນອນ. ອັນນະ ດຳ ດຳກະດຳ ເຕ້ຍກະເຕ້ຍ. ໃຜເຕ້ຍ? ຂະໜາດບໍ່ເຄີຍເຫັນເດ້ນີ້ເນາະ ຜົມກິນນີ້ບໍ່ເຄີຍເຫັນ. ເຮົາເຄີຍເຫັນ ຮູ້ວ່າດຳຫຼືເຕ້ຍ. ຊິເຮັດແນວໃດ ເວົ້າກັບໜ້າກັບຫຼັງນ້ອງເອີຍເນາະ ເວົ້າເຈື່ອໆນີ້ເດີ ຢ້ານ ເອົາ FC ພິຈາລະນາເບິ່ງໄປນຳກັນເນາະ ຈັກໜ້ອຍ FC ເພິ່ນຊິວ່າຈັ່ງໃດ ແຕ່ວ່າອ້າຍຖາມເບິ່ງນີ້ກໍຄືວ່າມີຢູ່ວ່າຊັ້ນ ແຕ່ວ່າຟັງເອົາຄຳເວົ້າຄຳຈາຂອງເດັກນ້ອຍ ວ່າມີ ຫາກແຕ່ບໍ່ເຫັນ ບໍ່ເຫັນຕົວຈິງ. ຖາມໃນເລື່ອງຂອງລາວດ້ວຍ ບັດນີ້ ເພິ່ນໂທມາ ເພິ່ນໂທມາ ເພິ່ນໂທມາທາງເຟສ ເຮົາມາແລ້ວມື້ນັ້ນນະ ເຮົາມາແລ້ວ ເຮົາຮັບໂທລະສັບ ເຮົາຖາມວ່າຜູ້ໃດນີ້ ເປັນຜູ້ບ່າວແຕ ເພິ່ນກໍບອກຄັກແນ່ວ່າເປັນຜູ້ບ່າວແຕ ເປັນຜູ້ບ່າວແຕ. ແມ່ນ. ເອີຍ ເນາະ ເພາະວ່າໃນເລື່ອງນ້ອງໄລເພິ່ນກໍປັກຈິດປັກໃຈໃນເລື່ອງຮູບນັ້ນແຫຼະພີ່ນ້ອງເອີຍ. ຮູບແມ່ນບໍ່? ຮູບເຈົ້າບໍ່ເປັນຄົນສົ່ງໃຫ້? ແມ່ນ. ສົ່ງໃຫ້ອັນນ່າ ອ້າຍໄລ. ໂດຍ. ດຽວນີ້ເພິ່ນໄປໃສແລ້ວ ອັນນ່າ ຜູ້ບ່າວນະ? ເພິ່ນກໍຢູ່ບ້ານ ຢູ່ບ້ານໂຄກແລກນັ້ນແຫຼະ. ເອີ ເພິ່ນບໍ່ໄດ້ໄປຫາເງິນບໍ່ລະ? ເພິ່ນແຊັດມາຫາເຮົາວ່າ ເຮັດຫຍັງຢູ່ນ້ອງ? ເອົ້າ ເຮົາຕອບວ່າ ເຮົາກໍໄປຕອບລາວ. ນ້ອງແຕເພິ່ນວ່າລາວໄປຫາເງິນ ລາວໄປຫາເງິນແລ້ວ. ຜູ້ຊາຍຄົນນັ້ນແມ່ນໃຜ? ເພິ່ນຍັງບໍ່ໄປຫາເງິນ ມື້ຄືນນີ້ ເພິ່ນແຊັດມາທາງກຸ່ມ ເຮົາບລັອກ ເຮົາອອກແຕ່ກຸ່ມ. ອັນນີ້ FC ເພິ່ນພິຈາລະນາເບິ່ງເດີພີ່ນ້ອງເນາະ ເຊື່ອທາງໃດເນາະ ເຊື່ອເຂົ້າຂ້າງທາງໃດເດີພີ່ນ້ອງເດີ ຄອມເມັນກັນເຂົ້າມາ. ມີແຕ່ວ່າຄຳເວົ້າຄຳວ່າເນາະ ຈັ່ງໃດກໍດຽວທາງເຮົາເອງກໍຊິໃຫ້ທຳ ສອງກ້ຳສອງຝ່າຍເພິ່ນມາໂອ້ລົມກັນໃຫ້ມັນລະອຽດ. ມີແຕ່ວ່າຄື ເພິ່ນໃຈເຢັນໆກ່ອນເພິ່ນຊິມາ ເພິ່ນວ່າ ໃຈເຢັນໆກ່ອນ. ໂດຍ. ເພິ່ນຊິມາຫາ ເພິ່ນຊິມາຫາ. ໂດຍ. ຄືເວົ້າຂໍອະນຸຍາດນຳ ທັງໆທີ່ເຈົ້າເວົ້າແບບນີ້ ເອື້ອຍຜູ້ໄດ້ຍິນນີ້ເພິ່ນບໍ່ຮ້າຍເຈົ້າບໍ່? ບໍ່ຮ້າຍບໍ່? ໂດຍ. ບໍ່ຢ້ານເອື້ອຍຮ້າຍບໍ່? ເພິ່ນບໍ່ຮ້າຍ. ເພິ່ນບໍ່ຮ້າຍ. ເຈົ້າລາວຢາກຮ້າຍຢູ່ກໍບໍ່ຈັກຕິ. ເພິ່ນໄປນຳບໍ່ທຸກວຽກເຮົາກະ ເພິ່ນໄປເຮົາບໍ່ທຸກວຽກ. ເພິ່ນໄປເຮົາບໍ່ທຸກວຽກ. ໂດຍ. ແບບໃດຄືວ່າເຮົາບໍ່ທຸກວຽກ? ຄັນເພິ່ນຢູ່ນີ້ ເພິ່ນໃສ່ຊັກຊົງເສື້ອຜ້າໃຫ້ເພິ່ນ. ໃຜໃສ່ນະ? ເອື້ອຍແຕ. ອໍ. ຄືຕອນນີ້ນະ ເຈົ້ານະດີໃຈນະ ຄືເອື້ອຍໄປແລ້ວເຈົ້າບໍ່ທຸກວຽກ ຄືສະບາຍແມ່ນບໍ່? ໂດຍ. ບັດເອື້ອຍຢູ່ແລ້ວເຈົ້າລຳບາກ. ໂດຍ. ເອົ້າ ໃຫ້ໃສ່ຊັກຊົງເສື້ອ ແລ້ວກໍໃສ່ຕັກ ຕັກສູບນ້ຳ ບາງເທື່ອກໍໃສ່ ເອື້ອຍເຈົ້າແທ້ໆ ເອື້ອຍແຕນະບໍ່? ຮະ? ແທ້ໆ ແທ້ໆ ກໍໃຈບໍ່ດີນຳນ້ອງ. ເອື້ອຍແທ້ໃຈບໍ່ດີ. ໂອ້ ກໍໃຫ້ເອື້ອຍເພິ່ນໃສ່ແດ່ ໃນເລື່ອງທີ່ບັດໜຶ້ງເຂົ້າໜຶ້ງນ້ຳ ເອົານ້ອງອີກເດ້ຊັ້ນ. ໃຜ? ເອື້ອຍແຕນະ. ເພິ່ນບໍ່ໄດ້ເຮັດຫຍັງ ເພິ່ນມີແຕ່ນ້ອງ. ອ້າວ ມີກັບຕິກ ມີກັບຕິກ ເພິ່ນຢາກເຂົ້າ ມີແຕ່ເຮົາເຮັດຂອງກິນ. ມີເຈົ້າເຮັດຂອງກິນ. ໂດຍ. ຕົ້ມໄຂ່ເຈົ້າເຮັດແນວໃດ? ຕົ້ມໄຂ່ເຮົາກໍເອົາໃສ່ນ້ຳ ແລ້ວກໍເອົາໄຂ່ລົງໄປ ແລ້ວກໍຄັນປົ່ນເຮົາ. ຕົ້ມໄຂ່ໃສ່ຫຍັງ? ໃສ່ນ້ຳ. ບໍ່ແມ່ນເດ້. ອ້າວ ໃສ່ຫຍັງຊະ? ໃສ່ໝໍ້. ໂອ້ຍ ກະນີ້ກະ ເອີ ໃສ່ໝໍ້ໃສ່ນ້ຳ. ຕົ້ມໄຂ່ຍັງບໍ່ເປັນນີ້. ຕົ້ມໄຂ່ຍັງບໍ່ເປັນ ເບິ່ງຄັກແລ້ວ. ອ້າວ ປານນັ້ນວ່າເຮັດຂອງກິນໃຫ້ເອື້ອຍ. ໂອ້ຍ ເຮັດໃຫ້ກິນເບິດແມ່ນບໍ່? ເອົາ ເຮົາ ບາງມື້ເຮົາກໍປົ່ນໄຂ່ ປົ່ນໄຂ່ ເຄັມຕິ ຈາງຕິ ອີ່ຫຍັງຢູ່. ສະເດັດບັດນີ້ ເບິດແຕ່ນຳນີ້ ຜູ້ໃດວະ ເນາະ. ຕົກລົງໄປ ອັນນັ້ນກະ ເອົາໃສ່ເອງ ເກືອເປັນເມື່ອຍ. ໂອ້ຍ ປຸງແລ້ວນະ ກູຍັງເມື່ອຍ ປຸງເຄັມຈາງ ກູກໍຊິກິນ. ໄປເຮັດໃຫ້ເຄັມບັດຕິ ເຮັດໃຫ້ຈາງກະຕິ. ຄັກແລ້ວ ຕຸກກິນແລ້ວ. ບາງມື້ກະຕົ້ມໝີ່ໃຫ້ເລືອກເອົາໃສ່ນ້ຳໜ້ອຍໜຶ່ງ ທີ່ເອົາໃສ່ນ້ຳ ກູບອກເອົາໃສ່ນ້ຳເຕັມຖ້ວຍ ເຮົາກໍງົງຄືກັນ. ບໍ່ໃສ່ໜ້ອຍ ບໍ່ເອົາເຕັມຕິ. ຕາຍແລ້ວພີ່ນ້ອງເອີຍເນາະ ອັນນີ້ຟັງໄປເດີພີ່ນ້ອງເດີເນາະ ຈັກຊິວ່າຈັ່ງໃດເນາະ ເປັນຄຳເວົ້າຂອງເດັກນ້ອຍເນາະ. ຈັກຊິຟັງຄວາມໃຜຕິ. ເຊື່ອຖືໄດ້ກັບບໍ່ໄດ້ກໍ FC ພິຈາລະນາເບິ່ງເດີເນາະ. ແຕ່ຄວາມຈິງແມ່ນບໍ່ເວົ້ານີ້ລະ ຄຳວ່າແມ່ນຄວາມຈິງ ອ້າວ ຈັດໄປເລີຍບໍ່? ຈັດໄປເລີຍ. ເບິດແລ້ວບໍ່? ເບິດແລ້ວ. ຍັງບໍ່ໄດ້ຫາໝໍ. ແນວກິນເບິດ. ເອົາວ່າມື້ຄືນນີ້ຄືວ່າສັກຢາເດ້. ສັກຢາ ເພິ່ນເວົ້າວ່າ ມື້ອື່ນຕອນແລງນີ້ ມາເອົາຢາມາກິນ. ໃຜເພິ່ນ? ເອົາ ໝໍ. ໝໍ ບໍ່ ໝໍກໍໝໍຕິລະ. ເດີລະ ຟັງເບິ່ງອ້າຍເວົ້າເດີ. ຟັງຊິວ່ານີ້ ຄຳເວົ້າທີ່ນ້ອງເວົ້າມາ ນ້ອງໝັ້ນໃຈບໍ່ວ່າເວົ້າແທ້ນ້ອງ? ໂດຍ. ຄັນວ່າອັນໃດທີ່ວ່ານ້ອງເວົ້າບໍ່ແທ້ນີ້ ຄວາມເສຍຫາຍນີ້ຄືນ້ອງແຕໃດ ເອື້ອຍເຈົ້າເອງ. ອັນໃດນີ້ເດີ ອ້າຍຊິເວົ້າ ອ້າຍຊິວ່າ ຄຳເວົ້າຄຳຈາອັນໃດທີ່ວ່ານ້ອງບໍ່ຮູ້ ນ້ອງບໍ່ເວົ້າເດີ ນ້ອງບໍ່ເວົ້າຫຍັງອອກມາ ໜຶ່ງ ມັນຊິເຮັດໃຫ້ຜົວເມຍເຂົາເຈົ້າຜິດກັນ. ໂດຍ. ເນາະ. ອັນໃດທີ່ວ່ານ້ອງຄິດວ່າ ເວົ້າໄປແລ້ວມັນຜິດ ມັນເຮັດໃຫ້ເອື້ອຍກັບນ້ອງ ເຮັດໃຫ້ອັນນ່າ ຜົວກັບເມຍເຂົາເຈົ້າຜິດກັນ ນ້ອງບໍ່ເວົ້າກໍຢ່າ. ທີ່ອ້າຍລາວກໍຮູ້ແຕ່ເຫິງແລ້ວ ລາວລົມຜູ້ບ່າວ. ຮູ້ແຕ່ເຫິງ ເລື່ອງຫາກໍເກີດ. ຮູ້ແຕ່ເຫິງ ແຕ່ຍ້ອນວ່າຢາກຢູ່ນຳກັນຊະ ຄຳເວົ້າໃນເລື່ອງຂອງທາງນ້ອງ ແມ່ນ ໄດ້ກໍໄດ້ເນາະ ຢູ່ນຳກັນ. ໂອ້ຍ ໄປຊະເນາະ ຄືຊິປະມານນີ້ແຫຼະ. ແມ່ນ. ໂອເຄແລ້ວບໍ່ ບໍ່ຄຳ? 20 ປາຍ. ມີແຕ່ຊິປະມານນີ້ໄດ໋. ລົດບ່າວໄວ. ຮະ? ລົດບ່າວບໍ່? ກະລົດບ່າວນີ້ແຫຼະ ຈັ່ງໃດລະ? ບ່າວບໍ່ໄດ້ດຳນາບໍ່? ບໍ່ໄດ້ດຳ. ຫວ່ານ. ຫວ່ານ. ຊິໄປດຳຊ່ອຍບໍ່? ຊິເມືອດຳຊ່ອຍດອກ. ເມືອດຳຊ່ອຍກັບໃຜ? ຮະ? ເມືອດຳຊ່ອຍກັບໃຜ? ເມືອກັບໃຜ? ບາງເທື່ອເຮົາກໍດຳນາເຂົາເອື້ອຍອ້ອມ. ເມືອກັບໃຜ? ເມືອນະ ຊິເມືອຄົນດຽວນີ້ແຫຼະ. ເວົ້າຊີ້ແຫຼະ ໄປເດີ. ບໍ່ຄຳກໍເຈົ້າກໍຍັງ ເປັນໃຈຫົວຢູ່ ນ້ອງເພິ່ນເວົ້າ ຜູ້ຈັບກ້ອງກໍຫົວຢູ່. ຈັກກໍໄດ້ ເຈົ້າເວົ້າໃຫ້ຫົວເຮີ້ຍ ເນາະ. ແຕ່ວ່າຄືປັດຈຸບັນນີ້ນອນຢູ່ເຮືອນໃຫຍ່ພຸ້ນ. ໂດຍ. ນອນຢູ່ເຮືອນອັນຍ່ານ້ອງແຕ. ໂດຍ. ໄປຊະໄປເນາະ ໄດ້ຈັ່ງວ່າກັນໃນເລື່ອງແບບນີ້ກັນ ພີ່ນ້ອງເອີຍ. ມາ ມາ ມາ. ໂອເຄ ໂອເຄ ອັນໃດຜິດ ອັນໃດບໍ່ແມ່ນຄວາມຈິງ ຢ່າເວົ້າອອກມາເດີນ້ອງເດີ ຢ່າໄປຕຸກ ຢ່າໄປແຕ່ງຄຳເວົ້າຄຳຈາ ເພາະວ່າດຽວເຂົາເຈົ້າຊິຜິດກັນຈັກໜ້ອຍ. ແມ່ນ ຈັກໜ້ອຍເອື້ອຍແຕຊິບໍ່ໄດ້ມາຢູ່ນີ້ໃດ. ໃນຄວາມເປັນຈິງເຈົ້າຢາກໃຫ້ເອື້ອຍແຕມາຢູ່ບໍ່? ໂທຖາມເພິ່ນຄືວານນີ້ ເພິ່ນວ່າບໍ່ຢາກກັບມາແລ້ວ ເພິ່ນວ່າ. ເພິ່ນບໍ່ຢາກກັບມາ. ໂອ້ຍເນາະ ເອົ້າຊະ ຈົບແລ້ວ ເວົ້າຫຍັງກິນນີ້? ຮະ? ເວົ້າຫຍັງກິນນີ້? ເອື້ອຍແຕເພິ່ນບໍ່ຢາກກັບ. ໂອ້ ເອື້ອຍແຕບໍ່ຢາກກັບມາ. ໂດຍ. ໄປຊະໄປເນາະ ຈັ່ງວ່າກັນອີກເທື່ອພີ່ນ້ອງເອີຍເນາະ. ຕົກຫຳແລ້ວ ຕົກຫຳແລ້ວ. ເອົາຊັ້ນເດີ ພໍ່ແມ່ພີ່ນ້ອງເດີ ສຳລັບຄລິບນີ້ກໍໄດ້ ທາງບ່າວຈິດເອງກໍຊິໄດ້ຂໍຕົວຈົບຄລິບກ່ອນ. ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.